ສະບາຍດີ ມາພົບກັບ EP 3 ຂອງເຮົາ ແມ່ນການເປີດລະຫັດ 2FA. ໃຫ້ທຸກຄົນເປີດແອັບຂຶ້ນມາ, ຫຼັງຈາກນັ້ນໃຫ້ທຸກຄົນຄລິກເຂົ້າໄປທີ່ Sign Up ໄດ້ເລີຍ. ຂັ້ນຕອນຕໍ່ໄປແມ່ນຄລິກເຂົ້າໄປທີ່ Verify ແລ້ວແອັບຈະສະແດງໜ້າຕ່າງນີ້ຂຶ້ນມາ. ຫຼັງຈາກນັ້ນໃຫ້ທຸກຄົນຄລິກເຂົ້າໄປທີ່ Security ຕາມລູກສອນທີ່ເຮົາຊີ້ໃສ່ເລີຍເດີ້. ແລ້ວຄລິກເຂົ້າໄປທີ່ Authenticator App. ແອັບໂຕນີ້ຖ້າຍັງບໍ່ມີໃຫ້ທຸກຄົນໂຫຼດມາກ່ອນເດີ້. ຫຼັງຈາກນັ້ນຄລິກເຂົ້າໄປທີ່ Enable ແລ້ວລໍຖ້າອີເມວເພິ່ນຕອບກັບມາ. ຖ້າເຫັນອີເມວຕອບກັບມາ ໃຫ້ເຮົາຄລິກເຂົ້າໄປທີ່ອີເມວ ເພື່ອຄັດລອກເອົາລະຫັດໂຕເປັນໂຕເລກນີ້ເດີ້. ເຮັດການຄັດລອກມາ ແລ້ວເອົາມາວາງໃສ່. ຫຼັງຈາກນັ້ນໃຫ້ກົດ Submit ເຂົ້າໄປ. ແອັບຈະສະແດງໜ້າຕ່າງນີ້ຂຶ້ນມາ. ໂຕນີ້ແມ່ນລະຫັດໂຄດ ຫຼື QR ໂຄດຂອງແອັບເດີ້. ໃຫ້ທຸກຄົນຖ່າຍຮູບໂຄດນີ້ໄວ້ ເພື່ອໄປເປີດນຳໃຊ້ໃນແອັບ. ກົດໄມ້ບວກ ແລ້ວກົດສະແກນ QR ໂຄດໄດ້ເລີຍ. ຫຼັງຈາກນັ້ນແອັບກໍຈະເພີ່ມບັນຊີຂຶ້ນມາໃຫ້ເຮົາ. ເຮົາກໍເຮັດການຄັດລອກເພື່ອເອົາໄປວາງໃສ່ບັນຊີ Binance ຂອງເຮົາ. ຫຼັງຈາກຄັດລອກມາແລ້ວ ໃຫ້ກົດ Next ແລ້ວວາງໃສ່, ວາງລະຫັດທີ່ເຮົາຄັດລອກມາ. ໃຫ້ທຸກຄົນກົດ Submit ແລ້ວແອັບຈະສະແດງໜ້າຕ່າງນີ້ຂຶ້ນມາ. ຫຼັງຈາກນັ້ນເຮົາກໍເຂົ້າໄປກວດເບິ່ງວ່າເຮົາເປີດໄດ້ສຳເລັດແລ້ວບໍ່. ຄລິກຍ້ອນກັບ, ຖ້າຂຶ້ນສີຂຽວແບບນີ້ ສະແດງວ່າເຮົາເປີດໄດ້ສຳເລັດແລ້ວ.